ບາຍດີພີ່ນ້ອງ ພໍ້ກັບພໍ່ເຈື່ອຍຄົນບ້ານນາອີກ ຕອກແລງພີ່ນ້ອງເອີຍ ບ້ານຄັນນາ. ສະບາຍດີ FC ທົ່ວໄປ ພີ່ນ້ອງໄທລາວເນາະ ພໍ້ກັບພໍ່ເຈື່ອຍ ຕອນຮອບບ່າຍໆ 3 ໂມງ 4 ໂມງຍັງ ບ້ານຄັນນາຄືເກົ່າ ພີ່ນ້ອງເອີຍ. ນີ້ກໍເປັນນາຂັ້ນໄດພີ່ນ້ອງເອີຍ ມາຮອດນາໄຮ່ນີ້ມີແຕ່ຫີນແຮ່ນີ້ ໄປຂຸດດິນບ່ອນອື່ນມາໃສ່ພີ່ນ້ອງເອີຍ ມັນກໍເລີຍຊ້າ. ດິນຕອນນີ້ກໍຫຍ້າເຜັກຫຼາຍນະພີ່ນ້ອງ ປະສົມຫີນ ແຕ່ວ່າຫີນອັນນີ້ນະ ຮອດຍາມໄຖພັດໄຖງ່າຍຢູ່ພີ່ນ້ອງເອີຍ ຂຸດນະມັນຂຸດຍາກ ຫີນນີ້. ຂຸດດິນບ່ອນອື່ນມາໃສ່ພີ່ນ້ອງເອີຍ. ເຈື່ອຍປ້ານທຸກວັນພີ່ນ້ອງເອີຍ ບໍ່ໄດ້ໄປໃສແຫຼະ ເຊົ້າແລງ ເຊົ້າແລງ ແດດແກ່ໆ ແລ້ວກະ ພໍ່ເຈື່ອຍກະເຂົ້າເມືອແລ້ວກະຈັກຕອກຊຸ່ມ ກຽມຈັກຕອກ ຈັກຕອກກຽມສານຊຸ່ມພີ່ນ້ອງ ແດດອ່ອນແລ້ວກະລົງມາປ້ານຄັນຕາມເຄີຍ. ຄັນນານະ ເຮົາທາງໃນລະເຮົາເອົາດິນໄປໄດ້ກໍໄດ້ພີ່ນ້ອງເອີຍ. ແຕ່ວ່າກະວ່າມັນໄດ້ແບບລະ ເຮົາຕ້ອງເອົາດິນທີ່ມີຫຍ້າມາປົກ ຂ້າງຊ້າຍຂ້າງຂວາ ແລ້ວກະຫຼັງ. ເພື່ອຫຍັງ? ເພື່ອເຮັດໃຫ້ວ່າຫຍ້ານີ້ມັນປົ່ງຮາກ ແລ້ວມັນຈັບດິນໄວ້ ເຮັດໃຫ້ຄັນເຮົາບໍ່ເຈື່ອນເນາະພີ່ນ້ອງເນາະ. ຝົນຊິຕົກແຮງເທົ່າໃດມັນກໍບໍ່ເຈື່ອນ ເພາະວ່າມັນມີຮາກຫຍ້າດຶງໄວ້ເດ້. ຖ້າເຮົາຈະເອົາແຕ່ດິນຫຼອນໆ ເຮັດເປັນຄັນເປັນຄັນ ຝົນຕົກແລ້ວມັນເຈື່ອນລົງພີ່ນ້ອງ ແລ້ວກໍມັນເຮັດໃຫ້ຄັນຫັ້ນນ້ອຍ ແລ້ວມັນກໍບໍ່ຢູ່ແບບຊົງມັນອີກພີ່ນ້ອງເອີຍ. ເຮັດແບບພໍ່ເຕື້ອເຮັດນີ້ແລ້ວ ແບບໃດມັນກໍເປັນແບບນັ້ນເນາະ. ມັນປ່ຽນຊົງກໍລັກສະນະມີແຕ່ວ່າດິນນະມັນແຈບລົງຊື່ໆ ພີ່ນ້ອງເອີຍ. ມັນຊິເຮັດໃຫ້ຕາຄັນ ຄັນນາເຮົາຕ່ຳຫຼຸດໜ້ອຍໜຶ່ງ ຕ່ຳຫຼຸດອັນນັ້ນຊົງເກົ່າມັນ ແຕ່ວ່າມັນບໍ່ເຈື່ອນ ຄັນກໍຍັງເປັນຄັນຄືເກົ່າພີ່ນ້ອງ. ຕື່ມໃສ່ຈົນມັນໄດ້ ກໍມັນໄດ້ແບບ ຈັ່ງເອົາຫຍ້າມາປົກ. ດິນມັນເປັນຫີນພີ່ນ້ອງເອີຍ ດຽວເອົາດິນບ່ອນອື່ນມາໃສ່ ເພາະວ່າໃນນີ້ມັນຂຸດບໍ່ໄດ້ ເປັນຫີນແຮ່ແດ່. ແຕ່ວ່າຫີນມັນກໍບໍ່ເປັນທົ່ວໄປດອກ ມັນເປັນບາງບ່ອນພີ່ນ້ອງເອີຍ. ຄືໃນນີ້ສອງໄຮ່ໂຕນີ້ ມັນເປັນຫີນຫຼາຍນີ້ ບ່ອນໃດອັນດິນບໍ່ມີຫີນຫັ້ນ ພໍ່ເຕື້ອກໍປັ້ນໄວ້ຢູ່ ເພາະວ່າຂຸດດິນຈາກຂ້າງຊ້າຍຂ້າງຂວານີ້ໃສ່ ຖ້າເປັນຫີນເຮົາຂຸດບໍ່ໄດ້ກໍມັນກໍຊ້າພີ່ນ້ອງເອີຍ ໄດ້ໄປເອົາດິນບ່ອນອື່ນມາໃສ່. ເດ້ ເປັນແບບນີ້ເນາະ ພີ່ນ້ອງເນາະ. ນີ້ ເປັນຫຍ້າແບບນີ້ລະ ນີ້ ກໍບໍ່ເຖິງວ່າ 100% ດອກຫຍ້າ ຂໍແຕ່ວ່າໃຫ້ມັນເປັນດິນໜາເນາະ ພີ່ນ້ອງເນາະ. ອັນນີ້ຮະ ແຕ່ລະຄັນພໍ່ເຕື້ອອັນປ້ານ ໄດ້ 3-4 ວັນມັນກໍປົ່ງຂຶ້ນ ມັນກໍແໜ້ນຂຶ້ນໂລດພີ່ນ້ອງເນາະ. ເປັນອາທິດມັນກໍຂຽວມາໂລດຫຍ້າ ຄືເບື້ອງທາງພໍ່ເຕື້ອປ້ານກ່ອນ ນີ້ມາເບິ່ງທາງ ຢູ່ຊົງເລີຍພີ່ນ້ອງ ນີ້ ຄືໄຮ່ນີ້ ນີ້ ໂຕແລ້ວລະນີ້ ນີ້ ມັນຢູ່ຊົງໂລດ ຄັນນານີ້ ແຕ່ວ່າຫຍ້າມັນກໍບໍ່ອັນປົ່ງເຕັມບາດດຽວດອກ ບໍ່ຮອດ 2 ເດືອນພີ່ນ້ອງເອີຍ ແນມບໍ່ເຫັນຄັນ ມີແຕ່ຫຍ້າໂລດນີ້. ນາໄຮ່ໃໝ່ໝົດເລີຍນີ້ ແຖວອັນນີ້ແມ່ນພໍ່ເຕື້ອຊາວໃໝ່ໝົດພີ່ນ້ອງເອີຍ. ນີ້ ໄກ່ກໍມາຫາກິນນຳຄັນນາຄືກັນ ພວກເຈົ້າມາມັນກໍມານຳ. ໄດ້ເຫັນບໍ່ພີ່ນ້ອງ ມັນປົ່ງໂລດຫຍ້ານີ້ ອັນນີ້ໄດ້ຮອດເດືອນແລ້ວນີ້ ຫຍ້າມັນປົ່ງຫຼາຍແນວນີ້ ນີ້ ຄັນນີ້ ຄັນນີ້ ເຫັນບໍ່? ທຳອິດມັນກໍບາງໆຫຍ້າ ມັນຮອດເດືອນມັນປົ່ງນະ ມັນກໍເຮັດໃຫ້ຄັນຫັ້ນແໜ້ນເດ້ພີ່ນ້ອງເອີຍ. ຄັນນາພໍ່ເຕື້ອເຮັດໃຫຍ່ເດ້ ຄັນເຮັດບໍ່ໃຫຍ່ກໍບໍ່ໄດ້ພີ່ນ້ອງເອີຍ ເພາະວ່ານາພໍ່ເຕື້ອແຖວນີ້ມັນເປັນຄັນໄດ ມຸມງ່ຽງປະມານຢູ່ 30 ອົງສາພຸ້ນແຫຼະ ມັນງ່ຽງນະ. ຄັນໃໝ່ໝົດແລ້ວນີ້ພີ່ນ້ອງ ນີ້ ບ່ອນພໍ່ເຕື້ອປ້ານ ຢູ່ໃນນີ້ມັນຍັງຫຼົ່ມນີ້ ພໍ່ເຕື້ອຍ່າງບໍ່ໄດ້ ພໍ່ເຕື້ອຫຍັບໄປປ້ານພຸ້ນກ່ອນ. ນີ້ຄັນໃໝ່ມັນພີ່ນ້ອງ ນີ້ໄດ້ເປັນເດືອນແລ້ວນີ້ ມັນປົ່ງໃໝ່ໝົດນີ້. ເປັນແນວນີ້ລະຄັນນານະ ມັນຊິແໜ້ນເດ້ພີ່ນ້ອງເອີຍ ບໍ່ເຈື່ອນອີກ ຮອດປີໜ້າພຸ້ນ. ຄັນວ່າແຖມກໍເລັກໆນ້ອຍໆ ຄັນໄດ້ມາດຕະຖານແລ້ວກໍບໍ່ໄດ້ແຖມເລີຍ. ໂຕອັນ ດຳສອງໄຮ່ນີ້ກໍພໍເທື່ອຊາວ ວ່າຊັ້ນ ແລ້ວດຳນານີ້ນະ ເຫັນກ້າເຂົາເຫຼືອເລີຍກໍມາດຳໃສ່ເດ້ພີ່ນ້ອງ. ກໍຊິໄດ້ເລັມຄືກັນເດ້ນີ້ ຄັນໃໝ່ໝົດແລ້ວແຖວນີ້. ແຕ່ວ່າມັນເຫິງແລ້ວ ມັນສອງສາມທິດ ສີ່ທິດແລ້ວ ມັນເຮັດໃຫ້ຫຍ້າເກີດເນາະພີ່ນ້ອງ. ແລ້ວນີ້ກໍພໍ່ເຕືອຍກໍຊິເອົາມາແຕ່ພຸ້ນແຫຼະ ມາອີກສຸດພຸ້ນແຫຼະ ລົງໄປຈົນຮອດຕີນໜອງພຸ້ນແຫຼະພີ່ນ້ອງເອີຍ. ນີ້ ຕົ້ນໄມ້ແຖວນີ້ກໍໂຕໃດເປັນເສົາກໍຊິໄດ້ໄປເຮັດຫ້າງເຟືອງໄວ້ໃຫ້ງົວກິນເນາະ ປັ່ນເຂົ້າຈັກໜ້ອຍນີ້. ເຮັດຫ້າງເຟືອງແດ່ ເຮັດຄອກໄກ່ ຕໍ່ຄອກໄກ່ອອກ ເພາະວ່າຍາມແລ້ງໄກ່ພໍ່ເຕືອຍກໍມັນຫຼາຍເດ້ພີ່ນ້ອງເອີຍ. ເອົາ ມາຮອດນີ້ພໍ່ເຕືອຍຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ ໄວ້ພໍ້ກັນຄລິບໜ້າ ຢ່າເຈັບຢ່າຈົນພີ່ນ້ອງເອີຍ ສະບາຍດີ.